ສະບາຍດີທຸກຄົນ, ມາເຮັດເຂົ້າປຸ້ນກິນນຳກັນ. ມື້ນີ້ຊິເຮັດເປັນເຂົ້າປຸ້ນນ້ຳປາເດີ. ກ່ອນອື່ນກໍຄ້າງໝໍ້ຕົ້ມປາໃສ່ນ້ຳ 3.5 ລິດ, ປາ 1.5 ພາວ ຫຼືວ່າເກືອບ 1 ກິໂລ. ໃສ່ຂ່າ, ຫົວສີໄຄ, ໃບຂີ້ຫູດລົງໄປໃຫ້ມັນຂາຄາວ. ນ້ຳປາ 1/4 ຖ້ວຍຕວງ, ປາແດກ 1/4 ຖ້ວຍຕວງ ຫຼືວ່າ 60 ml, ເກືອເຄິ່ງບ່ວງຕັກກິນ, ຜົງຊຸບໄກ່ 2 ບ່ວງຕັກກິນ ຫຼືວ່າໃສ່ແປ້ງນົວກໍໄດ້, ນ້ຳຕານ 1 ບ່ວງກາເຟ ແລ້ວກໍຕົ້ມໄປປະມານ 30 ນາທີ. ສ່ວນຂອງນຳໜ້າກໍຊິມີຫອມແດງ, ກະທຽມ ຢ່າງລະ 100 ກຣາມ. ເອົາໄປບົດແລ້ວມາກຽມຂ້ຽວ, ໃສ່ນ້ຳມັນ 5 ບ່ວງຕັກກິນ ແລ້ວກໍເອົາຜັກບົ່ວຜັກທຽມທີ່ບົດລົງໄປ ຂົ້ວຈົນໃຫ້ມັນຫອມ. ໃສ່ຜົງປາປິກ້າ 4 ບ່ວງຕັກກິນ, ຂົ້ວໄປຈັກໜ່ອຍໃຫ້ມັນເຂົ້າກັບນ້ຳມັນ. ໃສ່ນ້ຳກະທິ 1 ຖ້ວຍຕວງ ຫຼືປະມານ 240 ml, ໃສ່ກະປິເຄິ່ງບ່ວງຕັກກິນ. ແລ້ວກະຈີກໃບຂີ້ຫູດໃສ່ປະມານສີ່ຫ້າໃບ. ໃຊ້ໄຟອ່ອນຂ້ຽວໄປປະມານ 15 ຫາ 20 ນາທີ ຫຼືວ່າຈົນກວ່ານ້ຳມັນໝາກພ້າວມັນຊິເປັນນ້ຳມັນອອກມາ. ບັດເວລາຂ້ຽວໃຫ້ໝັ່ນຄົນເດີ ມັນຊິຕິດກົ້ນໝໍ້. ຫັນມາເບິ່ງປາກໍສຸກພໍດີ ກະຕັກປາອອກກຽມໄປໃຊ້. ໃຈ້ເອົາແຕ່ເນື້ອປາ. ແລ້ວກໍໄປຕຳ ຫຼືວ່າຊິເນຍໆແບບນີ້ກໍໄດ້ ບໍ່ໃຫ້ມັນແຫຼກຫຼາຍກໍໄດ້ ເຮົາຍັງຊິໄປຕົ້ມຢູ່. ໂອເຄ ແລ້ວກໍໄປຖອກໃສ່ໃນນ້ຳໜ້າ. ແລ້ວກໍຂ້ຽວໄປຈັກ 4-5 ນາທີ. ແລ້ວກໍເອົານ້ຳໜ້າເຮົາໄປຖອກໃສ່ໃນນ້ຳຊຸບ. ກິນເຂົ້າປຸ້ນນີ້ຂ້ອຍມັກໃສ່ໜໍ່ໄມ້ນຳໃດ໋ ແລ້ວກໍຕີນໄກ່. ສິ່ງທີ່ມັກທີ່ສຸດກໍຄືຕ່ອນເລືອດ. ແລ້ວກໍຊີມເບິ່ງເດີວ່າຢາກຕື່ມຫຍັງ ນ້ຳຕານ, ນ້ຳປາ, ປາແດກ, ແປ້ງນົວ. ພໍໄດ້ລົດຊາດທີ່ມັກແລ້ວກໍຕັກເສີບເລີຍ. ຂໍໂຕໄປກິນກ່ອນ, ພໍ້ກັນຄລິບໜ້າເດີ, ບາຍບາຍ.